ວທີ່ນຳມາອອກສື່ກໍເຫັນຊັດເຈນວ່າ ເຈົ້າລຸກລ້ຳສ່ຳໃດ, ຫ່າງຈາກເຂດດິນແດນເນີ້ຍບໍ່ຮູ້ກີ່ເມັດ ມາສ້າງບ້ານສ້າງເຮືອນຢູ່ໃນປະເທດໄທ. นะ เดี๋ยวกูจะมาบอกให้นะ ไอ้ที่ล้ำอะ ทุกตรงเลยครับ ตามชายแดนอะ ทุกตรงอะ ที่ประเทศไทยเนี่ยล้ำมาประเทศกูนะ แต่พวกมึงก็ไม่เคยยอมรับกันสักที คิดว่าพวกกูเนี่ยไปล้ำพวกมึง แต่ที่แท้ก็คือทุกตรงก็คือพวกมึงอะล้ำพวกกูนะ ได้ทีก็ออกมาอัดคลิปออกโรงฟาดฝ่ายไทยลุกล้ำเข้าไปในพื้นที่ ປະເທດໄທເນີ້ຍ ຄວາມຈະເລີນເຂົາເນີ້ຍ ບໍ່ຮູ້ວ່າຊິວ່າຈັ່ງໃດແລ້ວ ນັບພາສາຫຍັງດິນແດນສ່ຳນັ້ນ ເພິ່ນຊິເອົາເຮັດຫຍັງ ເພິ່ນຊິບຸກລຸກລ້ຳໄປເຮັດຫຍັງ? ຫຶ? ກາບທັກທາຍສຳບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ຕູ້ຄຳປັນສຸກເດີພີ່ນ້ອງເອີຍເນາະ. ມາເຈີມາພໍ້ຕູ້ຄຳມື້ນີ້ພີ່ນ້ອງເອີຍເນາະ ກະຢູ່ຫ້ອງຄືເກົ່າພີ່ນ້ອງເອີຍເນາະ. ມາເຈີມື້ນີ້ກະ ໂອ້ຍ ພີ່ນ້ອງເອີຍເນາະ ມີເລື່ອງລາວໜຶ່ງພີ່ນ້ອງ ຕູ້ຄຳໄປເຫັນແລ້ວກະອົດບໍ່ໄດ້ພີ່ນ້ອງເອີຍເນາະ. ມາເວົ້າແບບນີ້ໄດ້ຈັ່ງໃດພີ່ນ້ອງເອີຍເນາະ. ເລື່ອງລາວກ່ຽວກັບອີ່ຫຍັງພີ່ນ້ອງເອີຍເນາະ ເລື່ອງລາວກ່ຽວກັບຂະເໝນພີ່ນ້ອງ ທີ່ວ່າຂະເໝນກັບໄທເນາະ ໄດ້ມີບັນຫາກັນເລື່ອງຊາຍແດນພີ່ນ້ອງ. ແຕ່ມັນມີຜູ້ໜຶ່ງພີ່ນ້ອງເອີຍເນາະ ນັ້ນກໍຄືບັກບອຍເນາະ ຫຼືວ່າບອຍຂະເໝນນັ້ນເອງພີ່ນ້ອງເອີຍ. ຕູ້ຄຳໄດ້ເຫັນຄລິບນັ້ນເນາະ ເພິ່ນກະໄດ້ອອກມາເວົ້າ ມາວິພາກວິຈານວ່າ ໄທເນີ້ຍໄປລຸກລ້ຳແຜ່ນດິນຊາຍແດນເພິ່ນເນາະ ພີ່ນ້ອງເອີຍ. ຕູ້ຄຳເບິ່ງແລ້ວ ຕູ້ຄຳກະ ໂອ້ຍ ພີ່ນ້ອງເອີຍເນາະ ກ້າເວົ້າໄດ້ຈັ່ງໃດ ພີ່ນ້ອງ ກ້າເວົ້າໄດ້ຈັ່ງໃດ? ບອຍຂະເໝນນະ ເອົາຫຍັງໄປວັດ? ບອຍຂະເໝນໄດ້ເຂົ້າໄປໝ່ອງຊາຍແດນບໍ່ເນາະ ພີ່ນ້ອງ? ຫຼັກຖານທີ່ມີທຸກສິ່ງທຸກຢ່າງທີ່ເຫັນນະ ມີແຕ່ຂະເໝນເດ້ພີ່ນ້ອງ ລຸກລ້ຳເຂົ້າມາ. ມີຮອດຫຼັງຄາບ້ານເຮືອນທີ່ມາປຸກອາໄສສ້າງຄອບຄົວຢູ່ປະເທດໄທ ໃນດິນແດນຂອງໄທນະ. ຝາກເຖິງບອຍຂະເໝນດ້ວຍ ໄປດູຕົງໄຫນ ໄປວັດຕົງໄຫນນະ ວ່າໄທເນີ້ຍເຂົ້າໄປລຸກລ້ຳແຜ່ນດິນຂະເໝນ. ໄມ່ໃຊ່ທີ່ດຽວນະ ທຸກຈຸດເລີຍ ເພິ່ນວ່າເນາະ ທຸກຈຸດທຸກມຸມເລີຍ ເພິ່ນເວົ້າຫັ້ນໄດ໋ພີ່ນ້ອງ. ຊຶ່ງຕູ້ຄຳນີ້ກະເປັນຄົນໜຶ່ງທີ່ຮັກປະເທດໄທ ແລະ ລັກປະເທດໄທເໝືອນປະເທດເຈົ້າຂອງເນາະ. ແລະ ປະເທດໄທເປັນປະເທດທີ່ຕູ້ຄຳເຄົາລົບນັບຖື ແລະ ມີບຸນຄຸນຕໍ່ຕູ້ຄຳ ບໍ່ວ່າຊິເປັນຄົນໄທ ຫຼື ປະເທດໄທເນີ້ຍເນາະ ມີບຸນຄຸນອີ່ຫຼີພີ່ນ້ອງເອີຍ. ຕູ້ຄຳກະໄດ້ຮຽນໄດ້ອາໄສຢູ່ປະເທດໄທ ທຳມາຫາກິນຢູ່ປະເທດໄທເນາະ. ຖ້າບໍ່ມີເພິ່ນມື້ນັ້ນ ກະບໍ່ມີເຮົາໃນມື້ນີ້. ເພິ່ນຜູ້ນັ້ນເປັນໃຜພີ່ນ້ອງ? ກະສາທຸເນາະ ດ້ວຍເຄົາລົບລັກ ເປັນພະເຈົ້າແຜ່ນດິນເນາະພີ່ນ້ອງ. ຕັ້ງແຕ່ເຮົາບໍ່ທັນໄດ້ເກີດ ເພິ່ນກະສູ້ປະຄອງດູແລປະຊາທິປະໄຕແຜ່ນດິນໄວ້ ເພື່ອລູກເພື່ອຫຼານ ເພື່ອແບບນີ້ແຫຼະພີ່ນ້ອງເນາະ ເພື່ອນບ້ານບ້ານເມືອງເຮົາ ໄປມາຫາສູ່ກັນ ເຫັນບໍ່? ຕູ້ຄຳກ້າເວົ້າໄດ້ເລີຍວ່າ ຕູ້ຄຳເນີ້ຍຮັກປະເທດໄທ. ຕູ້ຄຳກ້າເວົ້າໄດ້ເລີຍວ່າ ຕູ້ຄຳເນີ້ຍມີຢູ່ມີກິນເພາະມາປະເທດໄທ ແລະ ຕູ້ຄຳກໍມີຄວາມຮູ້ຢູ່ປະເທດໄທ ໄດ້ວິຊົງວິຊາ ພີ່ນ້ອງເອີຍເນາະ. ແລະ ການທີ່ບອຍຂະເໝນອອກມາເວົ້າແນວນີ້ເນີ້ຍ ກ້າເວົ້າໄດ້ຈັ່ງໃດພີ່ນ້ອງ? ກ້າເວົ້າໄດ້ຈັ່ງໃດວ່າໄທລຸກລ້ຳແຜ່ນດິນເພິ່ນ ພີ່ນ້ອງເນາະ? ເພິ່ນເວົ້າແບບ ໂອ້ຍ ເວົ້າແບບວ່າໝັ້ນອົກໝັ້ນໃຈນະພີ່ນ້ອງ ໝັ້ນອົກໝັ້ນໃຈນະ. ແຕ່ຕູ້ຄຳບໍ່ໄດ້ເອີ້ນລາວບັກບອຍເດ້ ບອຍຫົວລ້ານ. ຕູ້ຄຳຈະໃຫ້ສາຍາລາວວ່າ ບອຍຫົວລ້ານ ບອຍຫົວລ້ານເນາະພີ່ນ້ອງ. ແລະເພິ່ນຍັງເວົ້າເນາະ ຫຼາຍໆຄລິບທີ່ເບິ່ງຍັງເວົ້າໃຫ້ລາວກັບໄທເນີ້ຍຜິດກັນ ຫຼືວ່າບໍ່ຄາໃຈກັນ. ຄິດຜິດແລ້ວພີ່ນ້ອງ ຄິດຜິດແລ້ວ. ຄົນລາວທັງປະເທດນີ້ຮັກປະເທດໄທຍິ່ງກວ່າອີ່ຫຍັງຊະອີກ ຂ້ອຍຊິບອກໃຫ້ເນາະ. ເອົ້າ FC ພໍ່ແມ່ພີ່ນ້ອງຂອງຕູ້ຄຳ ດຽວຕູ້ຄຳຈະພາໄປເບິ່ງຄລິບທີ່ວ່າບັກບອຍເພິ່ນໄດ້ເວົ້າ ບອຍຫົວລ້ານ ບອຍຂະເໝນຫົວລ້ານໄດ້ເວົ້າໄວ້ ໄປເບິ່ງໄປຊົມນຳກັນເລີຍເນາະພີ່ນ້ອງ. ໄປ ດຽວຄ່ອຍມານັ່ງລົມນັ່ງຄຸຍກັນຕໍ່ພີ່ນ້ອງເອີຍ. มาที่กัมพูชานะ แต่ก็มีคนไม่พอใจ แล้วก็ไปประมาณแบบไปทัวร์ลงอะไรประมาณเนี้ย คือบางคนก็ถามว่าตรงไหนนะ เดี๋ยวกูจะมาบอกให้นะ ไอ้ที่ล้ำอะ ทุกตรงเลยครับ ตามชายแดนน่ะ ทุกตรงอ่ะ ที่ประเทศไทยเนี่ยล้ำมาประเทศกูนะ แต่พวกมึงก็ไม่เคยยอมรับกันสักที คิดว่าพวกกูเนี่ยไปล้ำพวกมึง แต่ที่แท้ก็คือทุกตรงคือพวกมึงอะล้ำพวกกูนะ ได้ทีก็ออกมาอัดคลิปออกโรงฟาดฝ่ายไทยลุกล้ำเข้าไปในพื้นທີ່กัมพูชา อ้างคำพูดของ ອ້າວ ໂອເຄພີ່ນ້ອງ ເປັນຈັ່ງໃດ ໄດ້ຍິນບໍ່? ຊັດເຈນເນາະພີ່ນ້ອງເນາະ ທີ່ບອຍຂະເໝນເພິ່ນໄດ້ເວົ້າຫັ້ນເນາະ. ເວົ້າມາໄດ້ຈັ່ງໃດພີ່ນ້ອງ? ຄືເພິ່ນນະຖືເອົາໂອກາດເນີ້ຍ ເອົາໂອກາດທີ່ວ່າທ່ານນາຍົກຂອງປະເທດໄທເນີ້ຍ ເພິ່ນໄດ້ເວົ້າອອກສື່ວ່າ ເຮົາກໍລຸກລ້ຳເຂົາ ເຂົາກໍລຸກລ້ຳເຮົາ. ແຕ່ວ່າຄຳພູດລາວເນີ້ຍ ອາດຈະບໍ່ຖືກຫູ ແລະ ບໍ່ເຂົ້າຫູຂອງປະຊາຊົນໄທເນາະ ລວມເຖິງປະເທດອື່ນໆ ປະເທດທີ່ຮັກແພງປະເທດໄທເນີ້ຍເນາະ ແຕ່ກະອອກຄວາມຄິດເຫັນ ຫຼືວ່າສະແດງຕໍ່ຕ້ານຫຍັງບໍ່ໄດ້ເນາະ ເພາະວ່າເຮົາກະໄດ້ແຕ່ຮັກ ໄດ້ແຕ່ຮັກ ມີບັນຫາຫຍັງເຮົາກະພ້ອມໃຫ້ກຳລັງໃຈທາງປະເທດໄທເນາະ. ແຕ່ວ່າເຮົາກະບໍ່ແມ່ນປະຊາຊົນໄທ ເຮົາກະບໍ່ມີສິດຮຽກຮ້ອງເພິ່ນ ບໍ່ມີສິດວ່າເພິ່ນເນາະ. ແຕ່ວ່າໃຫ້ກຳລັງໃຈປະຊາຊົນໄທພີ່ນ້ອງເນາະ ເຮົາເຂົ້າໃຈດີພີ່ນ້ອງ. ນັ້ນແຫຼະ ເພິ່ນໄດ້ຖືໂອກາດນີ້ພີ່ນ້ອງ ເພິ່ນໄດ້ຖືໂອກາດນີ້ນະ ໄປເວົ້າເນາະ ໄປບອກວ່າ ໄທເນີ້ຍລຸກລ້ຳເພິ່ນ ລຸກລ້ຳແຜ່ນດິນເພິ່ນ ພີ່ນ້ອງເອີຍເນາະ. ທາງບອຍຫົວລ້ານເນາະ ບອຍຂະເໝນຫົວລ້ານ ກ້າເວົ້າ ກ້າເອີ່ຍມາໄດ້ຈັ່ງໃດ ພີ່ນ້ອງເອີຍເນາະ ວ່າປະເທດໄທເນີ້ຍໄປລຸກລ້ຳ ໄປເລີຍເຂດຈາກດິນແດນໄປປະເທດເພິ່ນ ພີ່ນ້ອງເອີຍເນາະ. ຕາມທີ່ຕູ້ຄຳເສບຂ່າວ ແລະ ຕູ້ຄຳເຫັນເນີ້ຍ ແນ່ນອນພີ່ນ້ອງວ່າ ພີ່ນ້ອງຫຼາຍຄົນກໍຄືຊິເຫັນ ແລະ ຄືຈະເຂົ້າໃຈແບບທີ່ຕູ້ຄຳໄດ້ເຫັນໄດ້ຊົມເນາະ. ນັກຂ່າວ ຫຼືວ່າເພິ່ນໄດ້ສື່ອອກມາທາງໂລກໂຊຊຽວເນາະ ຫຼືວ່າຕາມຂ່າວຫັ້ນແຫຼະ ປຸກບ້ານເປັນຫຼັງຢູ່ເລີຍເດ້ພີ່ນ້ອງ ທາງຂະເໝນເນີ້ຍ. ເອົ້າ ຄິດເບິ່ງ ອັນເນີ້ຍເຂົາເອີ້ນວ່າລຸກລ້ຳເຂົ້າມາ ຫຼືເພາະອີ່ຫຍັງເນາະ? ຝາກເຖິງບອຍຂະເໝນຫົວລ້ານເດີ ເຈົ້າມາເວົ້າແນວນີ້ບໍ່ໄດ້ເນາະ. ຄິດດູ ຄິດເບິ່ງໃຫ້ດີ ວ່າຄົນໄທເນີ້ຍ ທະຫານໄທ ຄົນໄທເນີ້ຍ ມີໃຈທີ່ຮັກສະຫງົບ ແລະ ເມດຕາຕໍ່ເພື່ອນມະນຸດຮ່ວມໂລກດ້ວຍກັນສ່ຳໃດ. ຄິດເບິ່ງ ຄົນຂອງເຈົ້ານະ ບອຍຂະເໝນຫົວລ້ານ ຍິງທະຫານ ຍິງລະເບີດເນີ້ຍ ຍິງລະເບີດເນີ້ຍ ລົງມາໃສ່ປະຊາຊົນພົນລະເຮືອນຂອງປະເທດໄທ, ຍິງລົງເຊເວັ່ນ, ຍິງລົງໂຮງບານ. ຄິດເບິ່ງ ປະເທດໄທເພິ່ນກໍຍັງປະຄອງໃຫ້ມັນເປັນສັນຕິພາບ ເຫັນບໍ່? ຖ້າເປັນປະເທດອື່ນ ຂ້ອຍບອກເລີຍວ່າ ປະເທດຂະເໝນຍັບເປັນທະເລ ພີ່ນ້ອງເອີຍເນາະ ເປັນທະເລແນ່ນອນ. ຄິດເບິ່ງເອົາ ຍົກຕົວຢ່າງ ປະເທດອີ່ຫຍັງພີ່ນ້ອງ ປະເທດຈີນບໍ ຫຼືວ່າຍີ່ປຸ່ນເນາະ ມີພີ່ນ້ອງຊາວຍີ່ປຸ່ນເນີ້ຍ ເປັນປະຊາຊົນ ເປັນພົນລະເຮືອນຂອງປະເທດເພິ່ນນະ ມາເສຍຊີວິດຢູ່ໄທ ແປັບດຽວ ເລື່ອງເດີນມາຮອດ. ຄິດເບິ່ງນະ ເອົາ ແລະ ພີ່ນ້ອງປະຊາຊົນໄທເນີ້ຍ ເພິ່ນດີສ່ຳໃດເນາະ ບອຍຂະເໝນ ເພິ່ນດີສ່ຳໃດ ເພິ່ນຍັງບໍ່ໄດ້ຍິງເຂົ້າໄປເລີຍ ໃສ່ໝູ່ບ້ານ ໃສ່ພົນລະເຮືອນ. ມີບັນຫາກັນຄືທະຫານກັບທະຫານທີ່ປ້ອງກັນຊາດ ຮົ້ວຂອງຊາດນີ້ ຄືຕ້ອງໃສ່ກັນເລີຍເນາະ ແລະ ຕັ້ງແຕ່ເກີດສົງຄາມມາເນີ້ຍ ມີແຕ່ປະເທດຂະເໝນທີ່ໂຈມຕີກ່ອນເນາະ ແລະ ຍຸແຍ່ເຄີຍໃຫ້ທາງໄທເນີ້ຍເກີດອາລົມແບບຍິງພວກເພິ່ນກ່ອນຫັ້ນນະພີ່ນ້ອງ ແລະ ແຖມຍັງມາບອກວ່າໄທລຸກລ້ຳດິນແດນເພິ່ນອີກເນາະ. ຕູ້ຄຳເຫັນ ຕູ້ຄຳວ່າ ໂອ້ ແມ່ນໜ້ານະ ໃຜກໍຄືຊັງເພິ່ນເນາະ ບອຍຂະເໝນຫົວລ້ານນີ້ນະ ພີ່ນ້ອງເອີຍເນາະ. ແຖມຍັງມາບອກວ່າ ຢູທູບເບີເນາະ ປະເທດລາວເນີ້ຍ ມາຖ່າຍທຳໃນປະເທດໄທ ຖ່າຍຄວາມຈະເລີນ ສົ່ງອອກສູ່ໂລກ ໃຫ້ໄດ້ເຫັນໄດ້ເບິ່ງ ພໍ່ແມ່ຢູ່ທາງບ້ານທາງເມືອງໄດ້ເຫັນວ່າ ປະເທດໄທເນີ້ຍ ຈະເລີນຮຸ່ງເຮືອງສ່ຳໃດພີ່ນ້ອງ ຈະເລີນຮຸ່ງເຮືອງສ່ຳໃດ. ບອຍຂະເໝນຫົວລ້ານມັນບອກວ່າ ທຳໄມມຶງເຖິງໄດ້ໄປຖ່າຍບ້ານມຶງ ໄປຖ່າຍປະເທດເຈົ້າຂອງ ມາຖ່າຍທຳໄມປະເທດເຂົາ ແລະ ມາເວົ້າເຖິງປະເທດເພິ່ນເຮັດຫຍັງ? ຄົນໄທມີເຍອະແຍະທີ່ດູຖູກຄົນລາວ ເພິ່ນວ່າໃດ໋ ພີ່ນ້ອງເອີຍເນາະ. ຊຶ່ງບໍ່ມີເລີຍ ຕູ້ຄຳເນີ້ຍ ຢູ່ປະເທດໄທເນີ້ຍ ຕັ້ງແຕ່ອາຍຸ 8-9 ຂວບ ບໍ່ມີຊິວ່າຊິດູຖູກ ມີແຕ່ສົງສານເອັນດູ ຮັກແພງແບ່ງປັນເນາະ. ທຸກຄົນເລີຍພີ່ນ້ອງ ທຸກຄົນທີ່ຕູ້ຄຳມີຄວາມຜູກພັນ ແລະ ຕູ້ຄຳເຈີມາເນີ້ຍ ທຸກຄົນເລີຍ ດີພີ່ນ້ອງ ມີຈິດໃຈທີ່ງົດງາມ. ແມ້ກະທັ່ງບາດໜຶ່ງນີ້ພີ່ນ້ອງ ແມ້ກະທັ່ງບາດໜຶ່ງນີ້ ເພິ່ນຍັງບໍ່ເອົາ. ຄິດເບິ່ງນະ ເອົາ ບອຍຂະເໝນຫົວລ້ານ ເຈົ້າຍັງບໍ່ໄດ້ມາສຳຜັດໃນປະເທດໄທ ເຈົ້າຍັງບໍ່ໄດ້ມາຢູ່ປະເທດໄທ ເຈົ້າບໍ່ຮູ້ດອກເນາະ. ແລະ ຂ້ອຍກໍຢາກຮູ້ວ່າ ປະເທດໄທເນີ້ຍ ໄປລຸກລ້ຳເຈົ້າໝ່ອງໃດ ແບບໃດ? ເຈົ້າຖ່າຍມາເບິ່ງດູ ເຈົ້າຖ່າຍມາ ທີ່ເຈົ້າບອກວ່າໄທເນີ້ຍໄປລຸກລ້ຳກັບປະເທດຂະເໝນເນາະ ບອຍຫົວລ້ານ ເຈົ້າຖ່າຍອັບເດດລົງໃຫ້ຂ້ອຍເບິ່ງແດ່ດູເນາະ ຂ້ອຍກໍຢາກຮູ້ຄືກັນ. ພຽງແຄ່ວ່າເຈົ້າຍົກເອົາຄຳເວົ້າຂອງນາຍົກທີ່ເພິ່ນໄດ້ເວົ້າຜິດພາດໄປນັ້ນ ເຈົ້າກໍເອົາມາຕໍ່ຄວາມເພື່ອໃຫ້ມັນມີເລື່ອງຍືດຍາວ ແລະ ຕໍ່ວ່າເພິ່ນລຸກລ້ຳເຈົ້າ. ຂ່າວທີ່ນຳມາອອກສື່ກໍເຫັນຊັດເຈນວ່າເຈົ້າລຸກລ້ຳສ່ຳໃດ, ຫ່າງຈາກເຂດດິນແດນເນີ້ຍບໍ່ຮູ້ກີ່ແມັດ ມາສ້າງບ້ານສ້າງເຮືອນຢູ່ໃນປະເທດໄທ ແຜ່ນດິນໄທເລີຍ. ປະຊາຊົນຂອງເຈົ້າຂະເໝນ ຍັງວ່າບໍ່ລຸກລ້ຳເດີແບບນັ້ນນະເນາະ ແລະ ດີສ່ຳໃດແລ້ວ ເພິ່ນຜ່ອນຜັນໃຫ້ເຈົ້າຢູ່ຈົນມີລູກມີເຕົ້າມີຫຼານ ເຕີບໃຫຍ່ ຈົນມາທຳຮ້າຍຄົນປະເທດໄທ ເກີດຈາກແຜ່ນດິນໄທແທ້ໆ ຢູ່ແຜ່ນດິນໄທແທ້ໆ ເພິ່ນເອັນດູເມດຕາສົງສານ ແຕ່ກັບໃຫຍ່ມາມັນເນລະຄຸນເນາະພີ່ນ້ອງ. ຝາກເຖິງບອຍຂະເໝນຫົວລ້ານ ກ່ອນຊິເວົ້າ ກ່ອນຊິເຮັດຫຍັງກະເບິ່ງແດ່ເດີເນາະ ເບິ່ງແດ່ວ່າລຸກລ້ຳຈິງບໍ່. ປະເທດໄທເນີ້ຍ ຄວາມຈະເລີນເຂົາເນີ້ຍ ບໍ່ຮູ້ວ່າຊິວ່າຈັ່ງໃດແລ້ວ ນັບພາສາຫຍັງດິນແດນສ່ຳນັ້ນ ເພິ່ນຊິເອົາເຮັດຫຍັງ ເພິ່ນຊິບຸກລຸກລ້ຳໄປເຮັດຫຍັງ? ຫຶ? ເພິ່ນຢູ່ນີ້ກະ ໂອ້ຍ ບໍ່ຢາກຊິເວົ້າແລ້ວເນາະ. ຝາກເຖິງເດີ ເຈົ້າຢ່າບອກໃຫ້ຂ້ອຍໄດ້ຍິນອີກໄດ້ເດີ. ຂ້ອຍນີ້ຮັກປະເທດໄທ ສ່ຳບ້ານເກີດເມືອງນອນຂ້ອຍ. ເຄິ່ງໜຶ່ງໃນຊີວິດຂ້ອຍນີ້ ຂ້ອຍມອບໃຫ້ປະເທດໄທເລີຍເນາະ. ເອົາ ຝາກເຖິງສ່ຳນີ້ເນາະ ພີ່ນ້ອງເນາະ. ກ່ອນອື່ນ ຕູ້ຄຳກໍຂໍຂອບຄຸນຂອບຄຸນ FC ພໍ່ແມ່ພີ່ນ້ອງທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ເນາະ. ຂໍຂອບຄຸນຂອບຄຸນຫຼາຍໆເດີ ພີ່ນ້ອງເອີຍເນາະ. ນັ້ນແຫຼະພີ່ນ້ອງ ຕາມນີ້ເນາະ. ບອຍຫົວລ້ານ. ໂອເຄພີ່ນ້ອງ ຕູ້ຄຳກໍຄືຊິຂໍຕົວຈົບຄລິບອຳລາພາຈາກພໍ່ແມ່ພີ່ນ້ອງໄປ ກໍຄືຊິໄດ້ກ່າວອຳລາພາຈາກ ສະຫວັດດີຄັບ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງ.